ກະສັດທາ ຢ່າໃຫ້ຖືສາຄວາມ ອາດຕະມາເປັນຄົນມັກຕະຫຼົກແດ່ໜ້ອຍໜຶ່ງ. ອັນນີ້ຂອງ ອັນນີ້ ມັກຕະຫຼົກໜ້ອຍໜຶ່ງ ແຕ່ວ່າຕະຫຼົກກໍຈິງໃຈຢູ່. ເອົາ ຈະເລີນພອນທາງນີ້ນະ ໄດ້ວ່າໂອ້ລົມກັບບອກເພິ່ນຍາດໂຍມ. ຮັລໂຫຼ ເດີນທາງມາແຕ່ໄກພີ່ນ້ອງເອີຍ. ກ່ອນອື່ນກະນ້ອມນະມັດສະການອີກເນາະ ພະເຖລານຸເຖລະ ກະສະແດງຄວາມຮັກແພງມາຍັງບັນດາພີ່ນ້ອງເຮົາ ກໍຄືບ້ານໃກ້ເຮືອນຄຽງເນາະ ຈາກທາງຝັ່ງຂວາເນາະ ມາຈາກທາງມຸກດາຫານຂອງເຮົາເນາະ ກໍຖືວ່າຊາຍແດນກະຕິດຈອດກັນກັບສະຫວັນນະເຂດ ພີ່ນ້ອງ ກະຖືວ່າໄດ້ເປັນເຈົ້າພາບເຈົ້າສັດທາໃນງານບຸນມື້ນີ້ ກະຖືວ່າແມ່ນບຸນກ້ອນໃຫຍ່ເນາະ ທີ່ວ່າເພິ່ນໄດ້ມາຮ່ວມເປັນເຈົ້າພາບເຈົ້າສັດທາ. ອັນນີ້ກະຊິຂໍອະນຸຍາດອ່ານລຽງໄວ້ຖ້າເນາະ ເພາະວ່າເພິ່ນຂຽນເປັນພາສາທາງເພິ່ນ ກະລຽບລຽງເປັນຕົວລາວນຳ ກະບາງເທື່ອກະອ່ານໄດ້ຢູ່ເນາະ ກະຊິບໍ່ຄັກປານໃດ. ກະສັດທາເຮັດ ມາໄກເດີພີ່ນ້ອງເອີຍ ຂ້າມນ້ຳຂອງມາຝັ່ງລາວ ມາເຮັດບຸນ ທາງນີ້ກະຕ້ອນຮັບຂັບສູ້ຢ່າງດີ ພີ່ນ້ອງຝັ່ງໄທມາທຳບຸນເນາະ. ສາທຸນຳເພິ່ນ ຖືວ່າໜຶ່ງກອງນີ້ເດີເນາະ ມຸກດາຫານພີ່ນ້ອງ ມາຫາສະຫວັນນະເຂດເນາະ. ຈາມເນາະ ທອງແພ້ວ ແລ້ວກະບວກກັບນາງປອນ ທອງແພ້ວເນາະ ຊິແມ່ນສາມີພັນລະຍາ ກະຖືວ່າມີຢູ່ໜຶ່ງກອງ ກະຖືວ່າໃນນາມເຈົ້າພາບເຈົ້າສັດທາເຮົາ. ບາດນີ້ກອງທີສາມເນາະ ກອງທີສາມນີ້ກະມີນາງບົວທອງ ລາດສະຫວັດ ແລ້ວກະນາຍບົວທອງ ລາດສະຫວັດ ແລ້ວກະນາງອານົງ ລາດສະຫວັດ ນີ້ຊິແມ່ນສາມີພັນລະຍາເນາະ ກະຖືວ່າໜຶ່ງກອງພີ່ນ້ອງ. ບາດນີ້ກອງທີສີ່ເນາະ ກອງທີສີ່ນີ້ກະມີສອງ ນີ້ກະມີນາງເວເນາະ ລາດສະຫວັດ ແລ້ວກະນາຍບັນຍາຍ ລາດສະຫວັດ ກະຖືວ່າເປັນໜຶ່ງກອງ ຖືວ່າກອງທີ ສີ່ ນຳກັນພີ່ນ້ອງ. ສາມີພັນລະຍາພ້ອມພຽງ ໃຫຍ່ສູງສຸດຂອງພະພຸດທະສາສະໜາ ກອງບຸນເຈັດກອງພີ່ນ້ອງເອີຍ ເດີນທາງມາຈາກມຸກດາຫານພຸ້ນແຫຼະ ມາເຮັດບຸນນຳຍາດພີ່ນ້ອງຢູ່ວັດນາຄອງໄຜ່. ສາທຸເດີ ຂໍໃຫ້ໄດ້ບຸນໄດ້ກຸສົນ. ເດີນທາງມາໄກ ແດດຮ້ອນກະຮ້ອນພີ່ນ້ອງ ໄດ້ມີຈິດໃສໃຈສັດທາ ມາຮອດເສີຍເພິ່ນກະໄດ້ ສ້າງນຳກະທຳບຸນ ທີ່ວັດບ້ານນາຄອງໄຜ່ ເມືອງໄຊພູທອງ ແຂວງສະຫວັນນະເຂດ ສປປ ລາວ. ກ່ອນອື່ນກະຂໍອະນຸໂມທະນາບຸນນຳເປັນຢ່າງສູງເດີ ໂຍມພໍ່ໂຍມແມ່ ບັນດາສາຍທານສັດທາ ອອກຕົນຍາດໂຍມ ເຈົ້າພາບເຈົ້າສັດທາ ໄດ້ມາຮອດຈອດເຖິງ ໄດ້ມາຮ່ວມບຸນຮ່ວມກຸສົນ ຕໍ່ຍອດບຸນຍອດກຸສົນ ຄືຈຸດປະສົງຂອງການໂມທະນາຖວາຍຈະຕຸປັດໄຈຂອງອອກຕົນຍາດໂຍມ ມີຈຸດປະສົງຢາກໄປສ້ອມແປງເສັ້ນທາງເດີ ໂຍມພໍ່ໂຍມແມ່ເດີ ທາງທີ່ວ່າໂຍມແມ່ເຂົ້າມາ ໂດຍກະຄືຊິເຮັດນຳກັນເນາະ ຄວາມລຳບາກຫຍຸ້ງຍາກ ເພາະສະນັ້ນແລ້ວເຮົາກະຊິຫາລາຍທຶນລາຍຮັບລາຍຈ່າຍມາແຕ່ທາງອື່ນເຮົາກະບໍ່ມີ ອາໄສເຮັດບຸນເຮັດກຸສົນກະຊ່ອຍກັນໄປສ້າງສາພັດທະນາ. ກະຊິໄດ້ຜ່ານລາຍຊື່ລາຍນາມ ບັນດາຊື່ອອກຕົນຍາດໂຍມ ຍາດຕິທຳ ກອງບຸນເຈັດກອງ ຖືວ່າເຈັດຄົນເນາະພີ່ນ້ອງເນາະ ຜູ້ທີໜຶ່ງທີ່ເພິ່ນກະມີທາງນາງ ມາເຮັດນຳ ຜິວຜ່ອງ ພ້ອມດ້ວຍຄອບຄົວ ຈາກຈັງຫວັດມຸກດາຫານ ໂມທະນາຕໍ່ຍອດ 200 ບາດ. ຜູ້ທີສອງກະມີທາງນາງສຸພັນນີ ຊຸມສະ ພ້ອມຄອບຄົວ ຈາກຈັງຫວັດມຸກດາຫານ ໂມທະນາຕໍ່ຍອດ 100 ບາດ. ກະສາທຸ ອະນຸໂມທະນາບຸນນຳຜູ້ ຫຼັງຈາກແລ້ວ ຍັງບໍ່ແລ້ວພີ່ນ້ອງ ຢູ່ນາຄອງໄຜ່ກະໄດ້ ບ່າວແພງກະເຂົ້າມາເຮືອນປ້າທອງຕໍ່ ມາຕໍ່ຢູ່ພີ້ກະມີງານຢູ່ເຮືອນປ້າທອງເນາະ ບຸນແຈກເຂົ້ານຳລູກຊາຍປ້າທອງ ຍາຍອ້ວນກະຫາກະມາ ຫາກະມາພີ່ນ້ອງ ຫາກະມາແຕ່ວັດນາຄອງໄຜ່ ເຂົາປ້າເມົາຍັງບໍ່ໄດ້ມາເລີຍ ເຂົາປ້າເມົາຍັງບໍ່ມາພີ່ນ້ອງ ບ່າວແພງມາກ່ອນ ມາພີ້ກ່ອນ ມາເຮືອນປ້າທອງກ່ອນ. ຍັງບໍ່ແລ້ວ ຈົນຊິຄ່ຳເພື່ອຊິໄດ້ມາ. ບັນຍາກາດຂ້າງໃນ ຜູ້ເຖົ້າຜູ້ແກ່ເພິ່ນ ຫາກະມາແຕ່ວັດນະຄອນໄຜ່ ອັນເຂົາອີ່ເມົານະຍັງບໍ່ໄດ້ມາເດ້ນະ ຂ້ອຍມາກ່ອນ. ກຳລັງກິນເຂົ້າ. ມາກະໄດ້ມື້ໜຶ່ງດອກ. ບັນຍາກາດ ຄົນກະມານຳເມືອນຳ ພີ່ນ້ອງເອີຍ ພາກັນກິນໝາກຫຸ່ງສຸກ. ແມ່ນ ແມ່ນ. ມາຕໍ່ຢູ່ພີ້ ພີ່ນ້ອງບ່າວແພງ ຢູ່ພູກະບໍ່ແລ້ວ ມາຕໍ່ຢູ່ພີ້ ຢ້ານມັນຄ່ຳ. ພາກັນເຮັດຫຍັງເຮີ້ຍ? 90 ມາເຕັມພວກຄັນໄດນີ້ນະ. ເອີຍ ລະວ່າບໍ່ຫາອັນນີ້ ເຊໄດ້ເຫັນບໍ່ທັນໄດ້ຍັງເຊ ເຊແຫຼະ ບໍ່ໄດ້ ໂອ້ຍ ອັນນີ້ລະວ່າ ກັນມາໂມພີ່ນ້ອງ. ດຽວອັນມາໂມ ບັນຍາກາດ ໂອ້ ທີມງານແມ່ຄົວກະເຮັດຢູ່ເຮັດກິນຢູ່ເດີ່ນເຮືອນບ່າວແພງພຸ້ນແຫຼະພີ່ນ້ອງ. ໂອ້ ຢູ່ພຸ້ນ ຄົນກະຜູ້ມາຜູ້ເມືອ. ພີ່ນ້ອງ ບັນຍາກາດບ້ານນອກຄອກນາເຮົາກະປະມານນີ້ແຫຼະ ບຸນສິນກະໄດ້. ແດດຮ້ອນພີ່ນ້ອງ ຕອນນີ້ຫາກະຫວິດໜາວຫວ່າງສອງມື້ຄືນຫຼັງ ກັບມາແດດມາຮ້ອນອີກແຫຼະ. ໂອ້ ຈັ່ງແມ່ນດົກ ໝາກມ່ວງປາທອງ. ບໍ່ໄດ້ຢາກບໍ່? ອອກເລີຍບໍ່ນີ້? ນີ້ທາງນີ້ ໂອ້ ທີມງານຜູ້ສາວໄດ໋ນີ້ນະ ສາວຈ່ອຍ. ແຊບບໍ່? ຫາລະຕົວຮັກແລ້ວ ຫາລະຕົວ ຫາລະຕົວກິນໝູ. ຫາລະຕົວຮັກແລ້ວ ຮັກກິນໝູ. ໂອ້ ຫາລະຕົວ ຫິວ ມີບໍ່ເຂົ້າເດີ ພວກສາວນະ. ແດດຮ້ອນຂະໜາດພີ່ນ້ອງ. ຍັງອີກເດ້ນີ້ ຕອນແລງຄົນຊິມາເພີ່ມອີກບໍ່ຈັກ. ພີ່ນ້ອງ ສຸຫາກະແລ້ວ ທາງນາກອງໄຜ່ມາຕໍ່ນີ້ ຍາພໍ່ກະໄດ້. ບັນຫານີ້ໃນໄດ້ບໍ່ເຖົ້າ? ເອົາດູກເຂົ້າທາດພີ່ນ້ອງເອີຍ ເຮັດບຸນ ແລ້ວກະເອົາດູກເຂົ້າທາດ ເຮັດບຸນນຳລູກຊາຍປາທອງ. ຄັນສາມຫາ ປາທອງ ຫາກະມາແຕ່ຊື້ທູບ. ໃນນັ້ນບໍ່ ເຄາະລົງໄປຍັງ ເອົາຈັບຜູ້ໜຶ່ງນະ ເອົາອອກ. ທາງຫຼັງກ່ອນ ມາທາງຫຼັງກ່ອນ ອັນນີ້ນະ ແພບໍ່ໄດ້ເອົາມາບໍ່? ໂອ້ຍ ຄືບອກໜ້າທີ່ແພມາປ່ຽນໃໝ່ນີ້ນະ. ປັດເນາະ ປັດເນາະ ເອົາ ຄັນມີຜ້າຂາວປ່ຽນກໍດີ, ຄັນບໍ່ມີກໍບໍ່ປ່ຽນ. ໃນວັດກໍຊິມີ ເອົານ້ຳຂາວບໍ່ຂາວໃຫ້ບ່າຍຢູ່ທ້ອງເຮົາໃສ່ໂລດ. ນີ້ແພ ນີ້ມີຢູ່ນີ້. ໂອ້ຍ ຂາວນະ. ຊິດນ້ຳຫົມນ້ຳຫອມນີ້ກໍຊິດ. ນ້ຳຫອມ ເອົານ້ຳຫອມຢູ່ບໍ່? ກຽມມາບໍ່ນ້ຳຫອມ? ເອົາແລ້ວດີ. ໂອ້ຍ ນ້ຳຫອມເອົາມາ. ອັນຢາແລ້ວ ກຽມມາ ເອົາແລ້ວເວີຍ. ເອົາມາແລ້ວບໍ່ປ້າ? ນ້ຳຫອມນະ ລົງໜ້າລົງຫຼັງແຫຼະ ບໍ່ຈັກ ເພາະວ່ານ້ຳຫອມ ນ້ຳຫອມ ບໍ່ເລີດໄດ້ ສົມມຸດໄດ້ສັ່ງໃຫ້ກຽມ ກຽມເບິດແລ້ວ ເບິດແລ້ວ ມັນຍັງບໍ່ຄົບ. ຫ້ອງຄະດຸຄະທາດ ແລ້ວກະເຮັດບຸນແຈກເຂົ້າພີ່ນ້ອງ ແລ້ວກະແລ້ວແລ້ວເນາະ. ແຕ່ງເຮັດແນວໃດລະ ບອກມື້ອື່ນ ຄັນຫາມັນບໍ່ໄດ້ແຕ່ງ ແຕ່ງກໍຕາມ ຈົ່ງໄວ້ໃຫ້ຊຸມເພິ່ນໄຕ້. ມາຊິດກ່ອນ ປົກຊື່ໆ ບໍ່ ຫຼືອັດໃສ່? ປົກ ອັດ ປົກແລ້ວອັດໂລດ. ບໍ່ ຂຽນ ຖ້ານ້ຳຫອມມາກ່ອນ. ຖ້ານ້ຳຫອມມາຢ່າງນັ້ນ. ບໍ່ ເຮົາຊິດເອົາ. ແຕ່ນ້ຳຫອມຊິດເອົາ. ຄັນດວງຈິດດວງວິນຍານເພິ່ນຢູ່ແຖວນີ້ນີ້ນະ ບໍ່ມີ ຢ້ານຈະໄປຕົກນະລົກ. ເອົາໄປຂາຍ ພີ່ນ້ອງ. ແມ່ນ ເຈົ້າເຄີຍໄປບໍ່ຮູ້ຈັກ. ໃສ່ນີ້ກະເສັດສິ້ນພິທີແລ້ວພີ່ນ້ອງເອີຍ. ມື້ອື່ນກະຕັກບາດ ໃສ່ບາດ ໃສ່ບາດແລ້ວກະແລ້ວລຽບຮ້ອຍ. ມາຮອດນີ້ ບ່າວເພງກະຊິຂໍຈົບຄລິບເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່. ສະບາຍດີ ສະບາຍດີ. ຢາກໄປສະຫວັນນະເຂດ ຢາກໄປ.